ຍາດຕິພີ່ນ້ອງ ທັງພໍ່ຂອງນ້ອງ ພໍ່ແມ່ນ້ອງມາບໍ່? ບໍ່ໄດ້ລົງມາ ບໍ່ໄດ້ລົງມາຊ້ຳ. ແມ່ນ ເພິ່ນບໍ່ມີເງິນລົງມາ. ແລະຈັດກັນແບບໃດຊະນີ້? ມີແຕ່ ມີແຕ່ເອື້ອຍນ້ອງທາງເຮົາ ເອື້ອຍນ້ອງທາງເມຍ ຈັດຂຶ້ນ. ແຕ່ວ່າຍາດຕິພີ່ນ້ອງທາງເມຍນີ້ ແລ້ວກໍເພິ່ນເຮັດເອງເພິ່ນ ວ່າຊັ້ນຊະເນາະ. ໂດຍ. ເອົາ ພີ່ນ້ອງເນາະ ເຂົ້າມາຫາທາງນ້ອງເຕ້ຍເພິ່ນອີກຄັ້ງໜຶ່ງກ່ອນ ພີ່ນ້ອງເອີຍ. ຫຼັງຈາກທີ່ບ່າວຕູນໄດ້ມາຫານ້ອງເພິ່ນໃນຮອບກ່ອນນັ້ນກະ ພີ່ນ້ອງເພິ່ນກໍ ໂອ້ຍ ບ່າວຕູນເອີຍ ເຂົ້າໄປຫານ້ອງເພິ່ນອີກແດ່ເດີ ວ່າຊັ້ນ ດູໂຕນນ້ອງເພິ່ນ ວ່າຊັ້ນເນາະ. ບາງທ່ານເພິ່ນກໍວ່າອາຍຸນ້ອງເພິ່ນນີ້ 14 15 ປີ ບໍ່ແມ່ນເດ້ພີ່ນ້ອງເອີຍ 21 22 ປີໄດ້ 21 22 ປີແລ້ວ. ແຕ່ວ່ານ້ອງເພິ່ນເປັນຄົນໂຕນ້ອຍຊື່ໆເນາະ. ນ້ອງເປັນຄົນໂຕນ້ອຍ ແລະໄດ້ລູກໜຶ່ງອີກນະພີ່ນ້ອງເນາະ. ລູກເພິ່ນກະຄືເຫັນນັ້ນແຫຼະ ອອກນົມ ຫຼືວ່າປະນົມນີ້ແມ່ບໍ່ມີເງິນຊື້ໃຫ້ກິນ ປະຕັ້ງແຕ່ລູກໄດ້ 9 ເດືອນໃຊ່ບໍ່ພີ່ນ້ອງເອີຍ ຖ້າບ່າວຕູນຈຳບໍ່ຜິດຮອບກ່ອນນັ້ນເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີອີກຄັ້ງໜຶ່ງເດີພີ່ນ້ອງ. ສຳບາຍດີເບິດສູ່ຄູ່ສູ່ຄົນ ພົບເຈີກັນກັບບ່າວຕູນໃນຄລິບນີ້ເນາະ. ພົບພໍ້ກັນຄ່ອຍຄ່ຳລົງແລງພີ່ນ້ອງ. ບັນຍາກາດເນາະ ເຢັນໆແດ່ໜ້ອຍໜຶ່ງບາດນີ້ພີ່ນ້ອງ. ໄປ ດຽວເຂົ້າໄປເບິ່ງໄປຊົມນຳກັນພີ່ນ້ອງເອີຍ. ກະສອງມື້ສາມມື້ແລ້ວ ທາງບ່າວຕູນບໍ່ໄດ້ມາຫາທາງນ້ອງເພິ່ນ ກະຄືວ່າຊ່ວງນັ້ນກະວ່າຊິຈັດງານແຕ່ງ ຫຼືວ່າຜູກຄໍຕໍ່ແຂນນີ້ແຫຼະເນາະ. ມື້ບ່າວຕູນເຂົ້າມາຫາມື້ນັ້ນພີ່ນ້ອງເອີຍ. ດຽວໄປເບິ່ງນຳກັນ ດຽວຖາມເບິ່ງກ່ອນວ່າເບິດຄ່າໃຊ້ຈ່າຍເທົ່າໃດເນາະ ຮຽບຮ້ອຍເບິດແລ້ວບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ. ໄປ. ໝາກມ່ວງນີ້ກໍ ປູ້ ສຸດຍອດປີນີ້ພີ່ນ້ອງເອີຍ. ເບິ່ງຕີນບັກຫຼ້າກ່ອນ ເປັນຈັ່ງໃດແດ່ບັດນີ້ ໄຄແດ່ບໍ່? ຮະ ໄຄແດ່ບໍ່ລະ? ນີ້ ໄຄຢູ່ຊັ້ນເນາະ. ສະບາຍດີ. ສະບາຍດີ. ເນາະ ສະບາຍດີເດີນ້ອງເດີ. ໂດຍ ໂດຍ ພໍດີມາກັບບ່າວລີສອງຄົນ ພໍດີທາງບ່າວລີກໍແກ່ວົງກົບບານປະຕູ ແລ້ວກໍສັງກະສົງກະສີນີ້ແຫຼະ ພວກຕຽມອຸປະກອນເຮັດຫ້ອງນ້ຳເຮືອນນ້ອງກົມວ່າຊັ້ນເນາະ. ກໍພຸ້ນແຫຼະ ຕຽມພວກບລັອກ ພວກອັນແຮ່ຊາຍພີ່ນ້ອງເອີຍ ອັນຈັດຕຽມມາໄວ້ໃຫ້ເນາະ. ແຊບບໍ່ລະ? ຫື? ໂດຍ. ແຊບຢູ່ບໍ່? ເອີຍເນາະ ເປັນຫວັດບໍ່ນັ້ນ? ຂີ້ມູກຍ້ອຍໆ ຢູ່ນັ້ນເນາະ. ໄຂ້ ເປັນໄຂ້ນຳ. ແມ່ນ. ແລ້ວເມືອສັກຢາມັນ ອັນນີ້ໃດ໋. ແມ່ນ. ອັນຕອນພໍ່ໃນທາງນັ້ນໄປສັກຢາເພິ່ນນີ້ບໍ່? ແມ່ນ. ໂອ້ ໂພດແລ້ວອັນນີ້ພີ່ນ້ອງເອີຍ ເປັນຈັກມື້ແລ້ວ? ສອງມື້. ສອງມື້ແລ້ວ. ອາກາດມັນຮ້ອນເນາະ. ແມ່ນ. ແປປວນພີ່ນ້ອງເອີຍ. ອັນນີ້ຊິເອົາໄປໃສອັນນີ້ນະ? ບໍ່ໄດ້ເອົາໄປໃສ ກະຖັງຂອງນ້ອງກົມ. ກະຖັງຂອງສາວກົມ. ອໍ ມັນນ້ຳກິນບໍ່ຢູ່ໃນນີ້ນະ? ແມ່ນ. ຂອງເພິ່ນເນາະ. ເອົາ ພໍດີລະບາດນີ້ພີ່ນ້ອງເອີຍ ກໍມານັ່ງພີ້ ມານັ່ງໂອ້ລົມນຳກັນແດ່ຈັກໜ້ອຍໜຶ່ງ. ອັນນີ້ບໍ່ເຮືອນເຈົ້າຢູ່ນັ້ນກໍໄດ້? ແມ່ນ. ເຊຊິລົ້ມແລ້ວພີ່ນ້ອງເອີຍເນາະ. ໃຊ້ອັນນັ່ງຕັ້ງນັ່ງຫຍັງຈັບເຈືອນັ້ນລະ ບໍ່ແຮງລະ ເພື່ອອັນນັ້ນນະ ຊິປວດແຂ້ງປວດຂານັ້ນນະ. ຊ່ວງແລງໆ ພີ່ນ້ອງ ບໍ່ໄດ້ໄປທາງໃດເນາະ ທາງນ້ອງກະເນາະ. ນ້ອງໄມໂຄຣໂຟນນີ້ ໄມໂຄຣໂຟນທາງນີ້. ເອົາມານັ່ງນຳກັນກ່ອນບາດນີ້ລະ. ຖາມກ່ອນ ມື້ນັ້ນນັ້ນວ່າຊິຖາມເພິ່ນ ພັດເພິ່ນບໍ່ຄ່ອຍວ່າງພໍປານໃດເນາະ. ໂອ້ຍ ເປັນຈັ່ງໃດ ງານການແລ້ວລະບໍ່ ຜູກຄໍຕໍ່ແຂນ? ໂດຍ ແລ້ວ ແລ້ວ. ຜ່ານພົ້ນໄປດ້ວຍດີເນາະ. ໂດຍ. ເທົ່າໃດຄ່າສິນສອດ? ມີປົງກ່ອນຫັ້ນລ້ານໜຶ່ງ. ປົງກ່ອນລ້ານໜຶ່ງ. ໂດຍ. ຄ້າງເດ້ບາດ? ຂ້າງ 19. ຂ້າງ 19. ໂດຍ. ເຂົາລອງເຈົ້າ 20 ລ້ານພຸ້ນບໍ່ລະ? ໂດຍ. ໂທ້ ມີຄຳນຳບໍ່? 2 ສະຫຼຶງ. ຄຳ 2 ສະຫຼຶງ. ໂດຍ. ມີງົວນຳບໍ່? ບໍ່. ອໍ ມີແຕ່ເງິນເຂົາລອງຫັ້ນກັບມັນຄຳຫັ້ນ. ໂດຍ. ຖອກໄປແລ້ວ 1 ລ້ານກີບ. ໂດຍ. ຍັງຄ້າງຢູ່ 19 ລ້ານ. ໂດຍ. ມີມາຫາໄດ້ກໍຈັ່ງຄ່ອຍວ່າກັນເນາະ. ໂດຍ. ນັດຢູ່ບໍ່? ນັດຢູ່. ນັດເພິ່ນໃຫ້ຖອກເບິດເລີຍບໍ່ ຫຼືວ່າຈັ່ງໃດ ເດືອນໃດປີໃດບໍ່? ຕາມເຮົາຫາໄດ້ ຫາໄດ້ກໍນະ ເຮົາຊິຖອກຍາມໃດກໍໄດ້. ໄດ້ລ້ານໜຶ່ງ ຖ້າວ່າຫາໄດ້ລ້ານໜຶ່ງກໍຖອກລ້ານໜຶ່ງກໍໄດ້. ເພາະວ່າໄງກໍຫາໄດ້ແລ້ວກໍຜ່ອນໄປນຳນະເນາະ. ໂດຍ. ວ່າເດີເອີຍ ເພື່ອຊິເບິດນີ້ກໍໂຢ ເຕີບໜຶ່ງພຸ້ນເດ້ເຮົາວ່າ. ສຳລູກໃຫຍ່. ລູກໃຫຍ່ຜູ້ດີ. ແມ່ນ. ເອົາຄ້າງໄວ້ຫັ້ນແຫຼະເນາະ ເຮັດໄດ້ຊັ້ນ ມີມາຫາໄດ້ ເຮົາກໍບໍ່ໄດ້ປະບໍ່ໄດ້ຖິ້ມເດ້. ຢ້ານວ່າມັນຊິຄືກັນຢູ່ບໍ່ພີ່ນ້ອງ ກັບຢູ່ທາງບ້ານນັ້ນກໍໄດ້ ບາງ ຄືທາງອ້າຍນີ້ກໍຄືກັນເດ້ ເຂົາລອງ 20 ລ້ານ ຖອກຢູ່ 7 ລ້ານ ທີ່ເຫຼືອຄ້າງໄວ້. ໂດຍ. ຖ້າຝ່າຍໃດຝ່າຍໜຶ່ງໄປ ຝ່າຍນັ້ນເສຍ ປະມານນັ້ນນະ. ໂດຍ. ອັນນີ້ຄືກັນບໍ່ລະ? ໂດຍ ຄືກັນ. ຄ້າຍໆກັນບໍ່? ໂດຍ. ອໍ. ຖ້າວ່າຝ່າຍຍິງຜິດກະປະກັນ ກະຝ່າຍຍິງກໍບໍ່ໄດ້. ຕ້ອງໄດ້ເສຍໃຫ້ຝ່າຍຊາຍ. ແມ່ນ. 19 ລ້ານນັ້ນຮຽບຮ້ອຍເດີເຈົ້າ. ບໍ່ໄດ້ ບໍ່ໄດ້ເສຍນະ. ເອົ້າ ບໍ່ກ່ຽວບໍ່? ບໍ່. ເສຍແບບໃດເຈົ້າເອີຍ? ເສຍແບບວ່າຕັ້ງເຮືອນອີ່ຫຍັງນີ້ນະ. ມັນບໍ່ຄືກັນເດ້ເນາະ. ໂດຍ. ອັນວ່າມື້ນັ້ນເນາະ ອັນທີ່ວ່າອັນມື້ເພິ່ນເອີ້ນວ່າຈັ່ງໃດ ຜູກຄໍຕໍ່ແຂນ ແລ້ວເຮັດໃຫ້ມັນຖືກມັນຕ້ອງ ຮີດຄອງປະເພນີເນາະ. ໂດຍ. ແລ້ວບັດນີ້ທາງອ້າຍຖາມນີ້ ອັນຍາດຕິພີ່ນ້ອງ ທັງພໍ່ຂອງນ້ອງ ພໍ່ແມ່ນ້ອງມາບໍ່? ບໍ່ໄດ້ລົງມາ. ບໍ່ໄດ້ລົງມາຊ້ຳ. ແມ່ນ ເພິ່ນບໍ່ມີເງິນລົງມາ. ແລະຈັດກັນແບບໃດຊະນີ້? ມີແຕ່ ມີແຕ່ເອື້ອຍນ້ອງທາງເຮົາ ເອື້ອຍນ້ອງທາງເມຍ ຈັດຂຶ້ນ. ແບບວ່າຍາດຕິພີ່ນ້ອງທາງເມຍນີ້ ແລ້ວກໍເພິ່ນເຮັດເອງເພິ່ນ ວ່າຊັ້ນຊະເນາະ. ໂດຍ. ຫຍັງລະ ແມ່ນຫຍັງ ແມ່ນຫຍັງ? ຫື? ເປັນແນວໃດ ຢາກໄປຫຼິ້ນບໍ່? ຮະ? ຢາກຢຽບດິນ. ຢາກໄປເລາະຫຼິ້ນນຳໝູ່ບໍ່? ໄປໂລດແຫຼະເຮີ້ຍ ຄັນນັ້ນຢ່າໄປຢຽບໃຜເດີ. ໄປແຫຼະ ຍ່າງພຸ້ນນະ ໄປຫຼິ້ນພຸ້ນ ໄປໂລດແຫຼະ. ຢາກໃຫ້ພາໄປບໍ່? ໂອ້ຍເນາະ ເອົາ ພາລູກໄປຫຼິ້ນກ່ອນກໍໄດ້ ດຽວນັ່ງລົມກັບນ້ອງເພິ່ນກໍໄດ້ເນາະ. ທາງພໍ່ຝ່າຍຊາຍບໍ່ໄດ້ມາວ່າຊັ້ນຊະພີ່ນ້ອງເນາະ ເພາະວ່າມັນໃນການເດີນທາງ ມັນກໍຄ່ອນຂ້າງຊິຍາກລຳບາກແດ່ໜ້ອຍໜຶ່ງເນາະ. ໂດຍ. ມັນໄກກໍມັນນີ້ ຢູ່ວຽງຈັນບໍ່ນ້ອງ? ໂດຍ. ແມ່ນບໍ່? ໂດຍ. ຢູ່ວຽງຈັນ ຢູ່ບ້ານຫຍັງຫັ້ນນະ? ບ້ານໄຊສົມບູນ. ບ້ານໄຊສົມບູນ. ແມ່ນ ຢູ່ຫຼັກ 21. ຫຼັກ 21 ເນາະ. ໂດຍ. ສາຍແນນລາວກັບພີ່ນ້ອງເອີຍ ຕົກຢູ່ພີ້ບາດນີ້. ຢູ່ເມືອງຫຍັງນີ້? ເມືອງອາດສະພັງທອງ. ເມືອງອາດສະພັງທອງ. ໂດຍ. ແຂວງສະຫວັນນະເຂດເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ເນື້ອຄູ່ເຮົາມັນແນມບໍ່ເຫັນດອກ ໄກກະຢ່າມັນດອກເນາະ. ໂດຍ. ຂໍໃຫ້ຮັກໃຫ້ແພງກັນກໍພໍ. ເບິດໄປຈັກລ້ານມື້ນັ້ນນະ ຄ່າໃຊ້ຈ່າຍໂນ່ນນີ້ນະ? ບໍ່ຮູ້ ອ້າຍເປັນຄົນຈັດການ. ທາງອ້າຍບໍ່ເປັນຄົນຈັດການ? ໂດຍ. ກັບຍາດຕິພີ່ນ້ອງແຫຼະເນາະ. ໂດຍ. ມັນຢູ່ເງິນໃຫ້ອ້າຍເກັບ. ບໍ່? ອໍ ເວົ້າງ່າຍໆ ກໍທັງນັ້ນລຸງເຈົ້ານີ້ເປັນຄົນກຳ. ແມ່ນ. ເງິນບໍ່ຮອດ 10 ລ້ານຊ້ຳ. ຊື້ງົວ. ບໍ່? ງົວມາຂ້າໃສ່ໃຫ້ໄທບ້ານກິນ. ອໍ ເງິນບໍ່ຮອດ 10 ລ້ານ ເງິນ 9 ລ້ານປາຍ. ເງິນ 9 ລ້ານປາຍ. ໂດຍ. ພາເພິ່ນເລາະຫຼິ້ນໂລດກໍໄດ້ ບ່າວເອີຍ ບໍ່ເປັນຫຍັງດອກ. ເພິ່ນໄຫ້ເນາະ ບໍ່ສຳບາຍເດ້ພີ່ນ້ອງເອີຍ ເປັນໄຂ້ເປັນໜາວແດ່ໜ້ອຍໜຶ່ງ. ໂດຍ. ທາງລູກຊາຍກໍໄດ້ ເອົາເງິນທີ່ເຮົາມັນໄປເຮັດການເຮັດງານມາ ແລ້ວກໍໃຫ້ທາງອ້າຍເກັບ. ແມ່ນ. ໃຫ້ທາງອ້າຍກຳ. ໂດຍ. ແລ້ວວັນນີ້ຈັດການຈັດງານนู่ນນີ້ນັ້ນ ກໍແມ່ນທາງອ້າຍເປັນຄົນເຄຍ. ໂດຍ. ຄືບໍ່ຖືເອງ? ເກັບເງິນບໍ່ໄດ້. ເກັບ ພໍ່ເຮັດໄດ້ນະ? ຮະ? ພໍ່ເຮັດໄດ້? ມັນ ອັນມັກລືມຫັ້ນນະ ມັນບໍ່ຖືຕິດໂຕເຮົາ. ມັກລືມ. ແມ່ນ. ບໍ່ວ່າ ຊິລືມເກັ່ງແທ້. ລືມ. ໂອ້ຍເນາະ ນຶກວ່າຢູ່ນຳໂຕແລ້ວມັນຊິໃຊ້ເບິດໄວ. ບໍ່ແມ່ນບໍ່? ໃຊ້ໝົດໄວຢູ່ ແຕ່ກະສ່ວນຫຼາຍກະຊື້ພິກເກືອແປ້ງນົວ. ກໍບໍ່ໄດ້ຊື້ຫຍັງຫຼາຍ. ໂອ້ຍ ກະຢ່າມັນດອກຫຼາ. ແຕ່ສິ່ງແນວຈຳເປັນທີ່ສຸດ ເຮົາກໍຢາກໃຫ້ອ້າຍເຮົາເກັບໃຫ້ ມັນຈັ່ງດີທີ່ສຸດ. ເພາະວ່າອີ່ຫຍັງເພິ່ນກໍເປັນຄົນຫາເດ້. ອໍ ງົວເພິ່ນກໍເປັນຄົນຫາຊື້ໃຫ້. ເຮົາບໍ່ໄດ້ຫາອີ່ຫຍັງ. ເຕັ້ນແລ່ນນູ້ນນີ້ນັ້ນກໍແມ່ນທາງອ້າຍ. ແມ່ນ. ກໍເລີຍເພິ່ນເບິ່ງໃຫ້ນຳ. ໂດຍ. ກະບໍລິຫານໃຊ້ຈ່າຍນີ້ແຫຼະເນາະ. ໂດຍ. ເອົາງ່າຍໆຊະພີ່ນ້ອງ ຄ່າເຫຼົ້າຄ່າເບຍ ຄ່ານູ້ນຄ່ານີ້. ບໍ່ພໍຊ້ຳຄ່າເຫຼົ້າຄ່າເບຍ ອ້າຍກໍຊ່ອຍ. ອ້າຍຊ່ອຍເທົ່າໃດນະ? ອ້າຍຊ່ອຍ 2 ລ້ານ. ອ້າຍຊ່ອຍ 2 ລ້ານ. ໂດຍ ແລ້ວກະອ້າຍກົກຫັ້ນ. ເພິ່ນກໍຊ່ອຍລ້ານໜຶ່ງ. ເວົ້ານີ້ມັນບໍ່ມີເນາະຫຼະເນາະ. ໂດຍ. ເຮົາເຮັດສົມເຮົາມີນະ ເຄີຍເຮັດໄດ້ຊະ ກໍມັນນີ້ ຈ່າຍກໍຍັງບໍ່ພໍວ່າຕິ. ແມ່ນ. ຫາຄົນໃນບ້ານນີ້ແຫຼະເນາະ. ແມ່ນ. ອັນນີ້ເພິ່ນນາແພກນ້ອຍເດ້ພີ່ນ້ອງ. ຈັກຫຼັງຄາເຮືອນຢູ່ໃນນີ້ນະ? 42. 42 ຫຼັງຄາ. ໂດຍ. ອັນນີ້ກໍແຍກອອກມາອີກເປັນໝູ່ບ້ານໜຶ່ງວ່າຊັ້ນຊະ. ຊິເວົ້າງ່າຍໆ ແຕ່ກ່ອນນີ້ກໍເປັນໄຮ່ເປັນນານີ້ແຫຼະເນາະ. ແມ່ນຢູ່ບໍ່? ເປັນດົງ. ເປັນດົງເປັນປ່ານີ້ເດ້. ໂດຍ ເຫັນເພິ່ນເວົ້າວ່າເປັນດົງແຕ່ກ່ອນ. ມາຖາງເອົາ ແລ້ວມາຖາງມາຂຸດມາຊາວເອົາ. ໂດຍ. ເຮັດໄຮ່ເຮັດນາ ນອນໄຮ່ນອນນາ ແລ້ວຂີ້ຄ້ານເຂົ້າບ້ານ ແລ້ວກໍຍ້າຍອອກມານອນຢູ່ພີ້. ແມ່ນ. ແລ້ວກໍຫຼາຍຄົນມານອນ ແລ້ວກໍເລີ່ມຫຼາຍຂຶ້ນ ຫຼາຍຂຶ້ນບາດນີ້. ໂດຍ. ເພາະວ່າຢູ່ໃນນັ້ນນາແພກໃຫຍ່ເນາະ. ແມ່ນ. ບ້ານໜອງມູຫັ້ນແຫຼະພີ່ນ້ອງເອີຍ ທີ່ອັນເພິ່ນເປັນເນື້ອງອກນັ້ນແຫຼະ ທີ່ຄາງໄຂ່ນັ້ນນະ. ຮູ້ຢູ່ລະວະ? ໂດຍ. ຮູ້ຢູ່ເນາະ. ໂດຍ. ໄດ້ຄົນໄດ້ເວົ້ານຳເພິ່ນຢູ່ບໍ່? ໄດ້ເຈີເພິ່ນຢູ່ບໍ່? ບໍ່. ບໍ່ໄດ້ເຈີຊ້ຳ. ບໍ່. ທາງເພິ່ນກໍອອກໄປປຸກເຮືອນຢູ່ນອກພຸ້ນພີ່ນ້ອງ. ທາງນ້ອງໝູເພິ່ນກໍໄດ້ ດຽວມີໂອກາດທາງພໍ່ຕູນຊິແວະຢ້ຽມຢາມຕາມຂ່າວເພິ່ນກ່ອນເນາະ. ກໍພໍດີທາງອີ່ຫຼ້າເພິ່ນກໍຈັດການເອງວ່າຊັ້ນ ຍາດຕິພີ່ນ້ອງທາງເມຍ ຝ່າຍທາງບ່າວ ທາງເຈົ້າບ່າວ ບໍ່ມີໃຜລົງມາເລີຍ. ບໍ່. ໂທຫາພໍ່ເພິ່ນ ເພິ່ນກໍວ່າບໍ່ມີເງິນ. ບໍ່ມີເງິນໃນການເດີນທາງ. ໂດຍ. ຄ່າລົດມັນກໍແພງເນາະ. ໂດຍ. ມັນໄກເດ້ພີ່ນ້ອງ ຄືວ່ານັ້ນແຫຼະ ທາງເພິ່ນນີ້ກໍບໍ່ມີແດ່ບໍ່ຈັກ. ແມ່ນ. ບໍ່ຕິເພິ່ນ ໂຕນີ້ກໍໄດ້. ໂດຍ. ມີແຕ່ວ່າໂທເອົາວິດີໂອຄໍເອົານີ້ແຫຼະເນາະ. ໂດຍ. ຍາມເຂົ້າພັກຜ່ອນເຮັດນັ້ນເຮັດນີ້ກໍແມ່ນເອົາ ຍົກຄໍເອົາ. ບໍ່ ບໍ່ໄດ້ໂທ. ບໍ່? ມີແຕ່ບອກເພິ່ນວ່າເພິ່ນຊິລົງມາບໍ່ ຫຼືເພິ່ນບໍ່ໄດ້ລົງ ແລ້ວກະເພິ່ນວ່າບໍ່ໄດ້ລົງ ແລ້ວກະແລ້ວ. ກໍບໍ່ໄດ້ວຸ່ນວາຍອີ່ຫຍັງ ມີແຕ່ໃຫ້ມັນແລ້ວສົມບູນທົ່ວບໍລິບູນ ແລ້ວກະຢ່າ. ບໍ່ໄດ້ຫຍັງ. ຖາມແຄ່ວ່າເພິ່ນວ່າລົງມາບໍ່ໄດ້ ແລ້ວກໍແມ່ນທາງນີ້ຈັດການເອງເລີຍເນາະ. ໂດຍ. ເອົາ ກໍບໍ່ເປັນຫຍັງດອກເນາະ ກໍມັນແລ້ວ ມັນທົ່ວພໍດີ ແລ້ວກໍໂອເຄລະພີ່ນ້ອງ. ບໍ່ເປັນຫຍັງດອກ ມັນກໍຫຼາຍໆຄົນຢູ່ເດ້ ທີ່ອັນບາງເທື່ອກໍເພິ່ນມາບໍ່ໄດ້ ມັນເນື່ອງຈາກວ່າໃນການເດີນທາງນີ້ແຫຼະ ມັນໄກ. ໂດຍ. ເນາະ ເຮົາກໍພໍເຂົ້າໃຈຢູ່ພີ່ນ້ອງເອີຍ ມັນເດີນທາງໄກ ຄ່າໃຊ້ຈ່າຍມັນກໍສູງ ຄ່າລົດຄ່າລາງ ຄືວ່າມັນແພງ. ຈັດການແລ້ວທາງນີ້ກໍແມ່ນໂອເຄລະບາດນີ້ ມີແຕ່ວ່າຫາເງິນຫາຄຳ. ໂດຍ. ຕັ້ງອົກຕັ້ງໃຈເກັບເງິນເກັບຄຳລະບາດນີ້. ອະນາຄົດຕໍ່ໄປຊິເຮັດຫຍັງບາດນີ້? ບໍ່ຮູ້. ຍັງບໍ່ຮູ້ຢູ່. ໂດຍ. ຍັງວາງແຜນບໍ່ຖືກຢູ່. ຍັງໃໝ່. ຖ້າວ່າຫາເງິນໄດ້ກໍຢາກເຮັດເຮືອນ. ຢາກຢູ່ຕ່າງຫາກ. ຢາກອອກເຮືອນຕ່າງ. ໂດຍ. ອັນນີ້ກໍເປັນເຮືອນຄົກເຮືອນເຄົ້າ ກໍເຮົາກໍບໍ່ໄດ້ຢູ່ຜູ້ດຽວເນາະ. ແມ່ນ. ຢູ່ກັບອ້າຍນຳແດ່ ລາງເທື່ອພັດອ້າຍເອົາລູກເອົາເມຍມາຢູ່ນຳ ພັດຊິຍາກອີກເນາະ. ແມ່ນ. ຖ້າເປັນໄປໄດ້ນີ້ຢາກຫາເງິນ ເກັບເງິນແລ້ວຢາກເຮັດເຮືອນ. ໂດຍ. ມັນກໍດີຄືວ່ານັ້ນແຫຼະ ເປັນເຮືອນຂອງເຈົ້າຂອງເນາະ. ໂດຍ. ມັນສຳບາຍເດ້ພີ່ນ້ອງເອີຍ ຄືວ່າຫັ້ນແຫຼະ ຊິເຮັດຫຍັງມັນກໍສຳບາຍ ເປັນຂອງເຮົາ. ຖ້າສົມມຸດວ່າປຸກເຮືອນນີ້ ຊິປຸກຢູ່ໃສນີ້? ຢູ່ທົ່ງກໍໄດ້ ເພາະວ່າແຖວບ້ານນີ້ບໍ່ມີດິນ ແລ້ວດິນເຮົາກໍຖອນນີ້. ບໍ່? ແມ່ນ. ຢູ່ທົ່ງນະ ຢູ່ໃສຢູ່ທົ່ງ? ເວົ້າໄປແຕ່ໄກແທ້. ຢູ່ສົນ. ພຸ້ນ. ແມ່ນ. ລົງໄປທາງພຸ້ນ. ໂດຍ. ໄຮ່ນານີ້ບໍ່? ແມ່ນ. ຊິອອກໄປປຸກຢູ່ພຸ້ນ. ໂດຍ. ຖ້າວ່າເລີນຢູ່ນີ້ມັນເພິ່ນບໍ່ກວ້າງເນາະ ຄືວ່າຫັ້ນແຫຼະ. ໂດຍ. ມັນແຄບແດ່ໜ້ອຍໜຶ່ງ. ເຮົາກໍມີແຕ່ວ່າຄ່ອຍຫາໄປເກັບໄປນັ້ນແຫຼະເນາະ. ໂດຍ. ເກັບຫອມລອມລິບໄປຫັ້ນແຫຼະ. ພີ່ນ້ອງເພິ່ນກໍວ່າ ຄອມເມັນມາໄດ້ພີ່ນ້ອງ. ອີຫຼ້າເພິ່ນ 15 ປີໜຶ່ງຄືມີລູກວ່າຊັ້ນ. ບ່າວຕູນຟັງມື້ນັ້ນ ອ້າຍຟັງບໍ່ຜິດແມ່ນບໍ່? 21 ແມ່ນບໍ່? ໂດຍ. 21 ປີແລ້ວເດ້ພີ່ນ້ອງເອີຍ ແຕ່ວ່ານ້ອງເພິ່ນແຄ່ຄົນໂຕນ້ອຍຊື່ໆ. 21 ປີ ຫຼືວ່າ 21 ປີແລ້ວພີ່ນ້ອງ. ມີລູກຄົນໜຶ່ງ ທາງອີຫຼ້າເພິ່ນກໍໄດ້. ພີ່ນ້ອງເພິ່ນວ່າແມ່ນບໍ່ຫັ້ນນະ ບາງທ່ານເພິ່ນກໍບໍ່ເຊື່ອ. ໂດຍ. ສົມຊື່ຢູ່ເດ້ເນາະ. ໃຜຕັ້ງໃຫ້ຊື່ນັ້ນນະ? ບໍ່ໄດ້ມີໃຜຕັ້ງ. ນະ? ເພິ່ນຜູ້ນຳມັກເອີ້ນ. ອໍ ຊື່ເຈົ້າອີ່ຫຼີຊື່ຫຍັງເອົາ? ຊື່ເນາະ. ຊື່ເນາະ. ໂດຍ. ແມ່ນບໍ່ເນາະ ອັນບໍ່? ແມ່ນ. ຫຼາຍໆຄົນກໍບໍ່ໄດ້ເອີ້ນດອກ ມີແຕ່ເອີ້ນເຕ້ຍ. ເຫັນນ້ອງໂຕນ້ອຍແລ້ວກໍເອີ້ນ. ໂດຍ. ແຕ່ຊື່ອີ່ຫຼີນະຊື່ເນາະ. ແມ່ນ. ເພິ່ນທັງຜົວມັກເອີ້ນແດ່ ແລ້ວກໍຫຼາຍຜູ້ຫຼາຍຄົນມັກເອີ້ນວ່ານ້ອງເຕ້ຍ ນ້ອງເຕ້ຍຊີ້ເນາະ. ໂດຍ. ກໍເລີຍເອົາຕາມນັ້ນເລີຍ. ແມ່ນ. ເອົາໂລດ ແນວໃດກໍມັນເອີ້ນມັນງ່າຍສະດວກສຳບາຍ ແລ້ວກໍເອີ້ນໂລດເນາະ. ໂດຍ. ກໍບໍ່ໄດ້ຮ້າຍບໍ່ໄດ້ຄຽດໃຜດອກເນາະ. ບໍ່. ຄະແນນຈະລາເຮົາເນາະ. ຄຳລານີ້ກໍໂຍະບໍ່ໄຫວກັນເດ້ເນາະ. ພີ່ນ້ອງເອີຍ ໄດ້ຫຍັງກິນເຂົ້າແລງມື້ນີ້? ໄດ້ກະດູກງົວແຫ້ງ. ກະດູກງົວແຫ້ງ. ໂດຍ. ທີ່ເພິ່ນຈົ່ງໄວ້ໃຫ້ຫັ້ນແຫຼະ. ລົ້ມງົວງານແຕ່ງນີ້ຈັກໂຕນະ? ໂຕດຽວ. ໂຕດຽວ. ງົວເຖົ້າ. ງົວເຖົ້າຊ້ຳ. ໂດຍ. ໂອ້ຍ ຜູ້ເພິ່ນມາກິນເພິ່ນຊິບໍ່ຈົ່ມວ່າເຈັບແຂ້ວຊັ້ນບໍ່? ເພິ່ນຊິບໍ່ຈົ່ມວ່າມັນຫຍາບຊັ້ນບໍ່? ຫຍາບກວດເອົາແລ້ວເນາະ. ສ່ວນຫຼາຍງົວເຖົ້າຊີ້ນມັນຊິແຫຼວ. ມັນບໍ່ຫຍາບ. ບໍ່ ຢ້ານວ່າ ຢາກກິນກ້ອຍໜັງເດ້ວ່າຊັ້ນ. ໂຕນີ້ນະ ຮັບຮອງເລີຍໂຕນີ້. ແຂ້ວເຈົ້າພໍລ່ອນໄປຢູ່ດອກເນາະ. ເອົາ ເວົ້ານົວຫົວມ່ວນພີ່ນ້ອງເອີຍ ກໍດີແລ້ວລະເນາະ. ບໍ່ໄດ້ໄປທາງໃດບໍ່ມື້ນີ້? ບໍ່ ບໍ່ໄດ້ໄປທາງໃດ. ໄປຫາໜໍ່ໄມ້ແຕ່ເຊົ້າ 11 ໂມງມາໄດ້ໜໍ່ໄມ້ກຳໜຶ່ງ. ຍັງມີຢູ່ບໍ່? ບໍ່ໄດ້ມີ ໄດ້ໜໍ່ໄມ້ກຳໜຶ່ງ ຍັງບໍ່ໄດ້ແກງຊ້ຳ. ອໍ ຢູ່ໃນກະຕ່າ ຈົນຫ້າວຈົນແຫ້ງ. ຈົນຫ້າວຈົນແຫ້ງ. ແມ່ນ. ໂອ້ຍເນາະ ມັນຍາກໆແຫຼະ ບໍ່ຄືທາງເຊໂປນ ທາງເຊໂປນເພິ່ນດິນມັນຊຸ່ມ. ແມ່ນ. ທາງເພິ່ນຫາຂາຍນີ້ກໍຫຼາຍພີ່ນ້ອງເອີຍ ແຕ່ທາງເຮົານັ້ນລຳບາກ. ໄປເລາະແຕ່ເໜືອຮອດໃຕ້ກໍບໍ່ໄດ້. ຊ່ອງກໍນັ້ນແລ້ວກໍແລ້ວ ຊ່ອງກໍນີ້ແລ້ວກໍແລ້ວ. ແມ່ນ. ບໍ່ມີຊ້ຳ. ບໍ່ມີ. ຢ້ານວ່າໄປຫາສູ່ໄຂ່ມົດແດງ ບໍ່ໄດ້ໄປບໍ່? ບໍ່ ບໍ່ໄດ້ໄປ. ບໍ່ ແຕ່ລະປີກໍໄດ້ຢູ່ບໍ່? ໄດ້ຢູ່ຄັນໄປ. ໄຂ່ແລ້ວບໍ່ນີ້? ໄຂ່ແລ້ວ ສ່ວນຫຼາຍມັນບໍ່ໄດ້ ດຽວນີ້ເພິ່ນຫາຂາຍຫຼາຍລະ ໄປກໍທັງລຳກັນໄປລຳກັນມາ ມັນບໍ່ຢາກມີໄຂ່. ບໍ່ສະບາຍແລ້ວ ທາງບັກຫຼ້າເພິ່ນເນາະ. ແມ່ນ. ໂອ້ ໄຫ້ເດ້ພີ່ນ້ອງ ຢາກນອນ ຢາກນອນ ຢາກຸມປະຈັກ. ໂອ້ຍເນາະ ຢູ່ກັບພໍ່ເພິ່ນນັ້ນນະ. ເອົາ ບໍ່ຢາກເປັນເນາະ. ບໍ່ຕິແຫຼະ ຜູ້ຊາຍນີ້ຄຳບໍ່ດີລໍ. ແມ່ນ. ທັງອ້າຍນີ້ຄືກັນນັ້ນແຫຼະ ເອົາ ບໍ່ຈັກຮອດກົ້ມບຸ້ມພຸ້ນແຫຼະ ເອົາງ່າຍໆຊະ ຈັ່ງໃດມັນກໍບໍ່ຄືແມ່ເນາະ. ເອົາ ເອົາ ຊັ້ນພີ່ນ້ອງເອີຍ ກະເປັນອີກມື້ໜຶ່ງເນາະ. ປູ້ ຝາເຮືອນລາວກໍໄດ້ຂາດເບິດແຫຼະ. ໂດຍ. ຖືວ່າຊຸດໂຊມພໍສົມຄວນຢູ່ພີ່ນ້ອງເອີຍເນາະ. ເອົາ ຊັ້ນເນາະ ມີແຕ່ວ່າດຽວທາງອ້າຍບໍ່ລົບກວນລະ ໃຫ້ໄປເອົາລູກຊະ. ມີແຕ່ວ່າໄປ ກ່ອນຊິໄປເອົາກັນ ດຽວເອົານົມມາ ເອົານົມອ້າຍກ່ອນໄປ. ຊື້ນົມມາຝາກເພິ່ນກ່ອນພີ່ນ້ອງເອີຍ. ພໍໄດ້ໃຫ້ບັກຫຼ້າເພິ່ນກິນຢູ່ບໍ່? ອັນອ້າຍເອົາໃຫ້ມື້ນະ. ໂດຍ. ກິນຢູ່ບໍ່? ໂດຍ. ໄຄຢູ່ຄຳວ່າກິນ ເພາະວ່າໂຕນເພິ່ນກໍບາບເພິ່ນພີ່ນ້ອງ. ໃຫ້ອອກນົມຕັ້ງແຕ່ຈັກເດືອນກໍຈະວ່ານະ 9 ເດືອນບໍ່? 9 ເດືອນປາຍ. ຍັງບໍ່ທັນຮອດໃສຊ້ຳ ມັນໄດ້ຢາກຢອດເດັກນ້ອຍ ປະແຕ່ນ້ອຍຫຼາຍ. ເອົານົມໃຫ້ນ້ອງເພິ່ນກ່ອນພີ່ນ້ອງເອີຍ. ມີນົມນຳເດີນາງເດີ ພໍໄດ້ໃຫ້ອັນບັກຫຼ້າເພິ່ນເດີ. ດຽວເບິ່ງວ່າເອົາຂະໜົມໃຫ້ນຳກ່ອນ. ໂອເຄ ເອົາລະ. ຂອບໃຈ. ໂດຍ ຂອບໃຈ ຂອບໃຈເນາະ. ໄປ ບາດນີ້ທາງອ້າຍຊິກັບກ່ອນ ບາດນີ້ຄ່ຳມືດແລ້ວ. ໂດຍ ມື້ໜ້າມື້ໃນພຸ້ນແຫຼະເດີ. ໂດຍ ມາຢ້ຽມຢາມຖາມຂ່າວ ມາລະໄມບ່າວມາໃຫ້ນີ້. ໂອເຄ ໄປ ບາດນີ້ສຳບາຍດີພີ່ນ້ອງກ່ອນນະ. ສະບາຍດີ. ໂດຍ ໂດຍ ເອົາ ຈັ່ງໃດກໍເບິ່ງເດີ. ໂດຍ. ຫາຫືດຫາຢາສູ່ເພິ່ນກິນນັ້ນແຫຼະພີ່ນ້ອງເນາະ. ຂອບຄຸນຫຼາຍໆ ພີ່ນ້ອງເອີຍ ທາງບ່າວຕູນກໍຊິໄດ້ລ່ຳລາ ແລະ ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນ. ໂອ້ ຮ້ອນແທ້ໆ ພີ່ນ້ອງ. ເອົາແຕ່ວ່າແຕ່ເປັນເນາະ ເລື່ອງແດດນີ້ກໍໄດ້ ໂອ້ຍ ສຸດໆ ດີ 38 39 ອົງສາ ມື້ນີ້ເກືອບ 40. ປູ້ ຖືວ່າສຸດອີ່ຫຼີ. ເປັນຈັ່ງໃດແດ່ເດ້ພີ່ນ້ອງທາງຝັ່ງໄທເນາະ? ຮ້ອນຄືຢູ່ຝັ່ງລາວຢູ່ບໍ່ ຫຼືວ່າຈັ່ງໃດ? ຢູ່ຕ່າງປະເທດນຳພີ່ນ້ອງ ຮ້ອນຄືກັນຢູ່ບໍ່ເນາະ? ເອົາ ແຈ້ງມາແດ່ເດີພີ່ນ້ອງເດີເນາະ. ໄປ ບາດນີ້ລ່ຳລາກ່ອນພີ່ນ້ອງເອີຍ ພົບເຈີກັນຄ່ອຍຄ່ຳລົງແລງພຸ້ນແຫຼະ ມືດໆ ພຸ້ນ. ທາງບ່າວຕູນກະຊິໄດ້ເມືອພຸ້ນແຫຼະ ບາດນີ້ວັນເກີດນ້ອງຕີໜຶ່ງ ເມືອເປົ່າເຄັກນຳບັກຫຼ້າເພິ່ນກ່ອນ. ປີນີ້ກະໄດ້ຢູ່ພ້ອມໜ້າພ້ອມຕາກັນພີ່ນ້ອງເນາະ ຄົບຮອບ 4 ປີ ນ້ອງຕີໜຶ່ງເພິ່ນກະໄດ້ພີ່ນ້ອງ ເກີດວັນທີ 25 ມີນາຄົມເນາະ. ປີດຽວແຕ່ຄົນລະເດືອນກັບນ້ອງບິວລີພີ່ນ້ອງ. ພຸ້ນແຫຼະ ຄ່ອຍຄ່ຳລົງແລງກັບເມືອ ແລ້ວກໍໄປເປົ່າເຄັກນຳເພິ່ນພີ່ນ້ອງ. ທາງບ່າວຕູນບໍ່ໄດ້ຈັດບໍ່ໄດ້ຫຍັງພີ່ນ້ອງເອີຍ ເປົ່າໃຫ້ເພິ່ນຊື່ໆເນາະ. ເອົາ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມເບິ່ງຄລິບໂດຍບໍ່ຂ້າມໂຄສະນາ. ສຳລັບຄລິບນີ້ບ່າວຕູນຈົບລົງໄວ້ພຽງສ່ຳນີ້ກ່ອນ ໄປແລ້ວພີ່ນ້ອງເອີຍ. ສຳບາຍດີເດີພີ່ນ້ອງເດີ ໄປ.